ສະມາຄົມຈີນແຂວງຈຳປາສັກ ຈັດງານສະແດງຄອນເສີດ ແລະ ແລກປ່ຽນວັດທະນະທຳຄະນະວົງໂອເປຣາ Big Girl Big Band ຈາກປະເທດເນເທີແລນ. ໃນຄ່ຳຄືນຂອງວັນທີ 22 ກຸມພາ 2026 ທີ່ສະມາຄົມຈີນແຂວງຈຳປາສັກ ໄດ້ເປັນເຈົ້າພາບຈັດການສະແດງຄອນເສີດ ແລະ ການແລກປ່ຽນວັດທະນະທຳຄະນະວົງໂອເປຣາ Big Girl Big Band ຈາກປະເທດເນເທີແລນ ໂດຍການເປັນກຽດເຂົ້າຮ່ວມຂອງທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານປະລິນຍາເອກ ວັນນະໄຊ ຊາດຕະກຸນ ກຳມະການສຳຮອງສູນກາງພັກ, ຄະນະບໍລິຫານງານພັກແຂວງ, ເລຂາຄະນະພັກນະຄອນ, ທ່ານນາງ ເຕລະວັນ ແກ້ວພິລະວັນ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວ, ທ່ານ ໄພທູນ ປະທຸມທອງ ປະທານສະມາຄົມຈີນແຂວງຈຳປາສັກ, ປະທານບໍລິສັດຈຳປາຄຳ, ມີພະແນກການກົມກອງອ້ອມຂ້າງແຂວງ, ນະຄອນ, ມວນຊົນນັກທ່ອງທ່ຽວພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ໃນພິທີ, ທ່ານ ໄພທູນ ປະທຸມທອງ ປະທານສະມາຄົມຈີນແຂວງຈຳປາສັກ, ປະທານບໍລິສັດຈຳປາຄຳ ໄດ້ກ່າວຕ້ອນຮັບຄະນະວົງດົນຕີໂອເປຣາ Big Girl Big Band ແລະ ກ່າວຈຸດປະສົງລາຍງານການກະກຽມການເປີດການສະແດງໃນຄັ້ງນີ້. ຈາກນີ້, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ ກໍໄດ້ກ່າວເປີດງານການສະແດງ ໂດຍກ່າວວ່າ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວບັນດາເຜົ່າ ພວມປີຕິຊື່ນຊົມ, ຄຳນັບຊົມເຊີຍຜົນສຳເລັດການຈັດຕັ້ງບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ຢູ່ໃນບັນຍາກາດທີ່ພີ່ນ້ອງຊາວຈີນ, ຊາວຫວຽດນາມ ທີ່ອາໄສ ແລະ ດຳລົງຊີວິດຢູ່ແຂວງຈຳປາສັກ ພວມເບີກບານມ່ວນຊື່ນໃນການສະເຫຼີມສະຫຼອງບຸນປີໃໝ່. ການສະແດງໃນຄັ້ງນີ້ບໍ່ເປັນພຽງແຕ່ເປັນການສິລະປະບັນເທີງທົ່ວໄປ, ແຕ່ມັນຄືການສ້າງປະຫວັດສາດໃນການສະແດງດ້ານດົນຕີ, ເຊິ່ງເປັນຄັ້ງທຳອິດໃນການຈັດກິດຈະກຳລັກສະນະນີ້. ການສະແດງສິລະປະໃນຄັ້ງນີ້, ບັນດາທ່ານແຂກທີ່ເຂົ້າຮ່ວມກໍໄດ້ຮັບຊົມການສະແດງສິລະປະຈາກພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ແລະ ຄະນະວົງດົນຕີ Big Girl Big Band ຈາກປະເທດເນເທີແລນ, ເຊິ່ງໄດ້ມີການສະແດງປະສານສົມທົບກັນ, ເຊິ່ງກິດຈະກຳກໍໄດ້ມີຄວາມໝາຍຄວາມສຳຄັນ ເປັນການໂຄສະນາເຜີຍແຜ່ວັດທະນະທຳລາວອອກສູ່ເວທີສາກົນ ນັບມື້ນັບກວ້າງຂວາງ, ເປັນການຊຸກຍູ້ສົ່ງເສີມ, ເປັນການສົ່ງເສີມວຽກງານວັດທະນະທຳທ່ອງທ່ຽວ, ໂຄສະນາດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວຊົມແຂວງຈຳປາສັກນັບມື້ນັບເພີ່ມຂຶ້ນ, ເພື່ອເປັນການກະຕຸກຊຸກຍູ້ເສດຖະກິດ ກໍຄືການບໍລິການດ້ານທ່ອງທ່ຽວພາຍໃນແຂວງ. ພາຍໃນງານໄດ້ມີການສະແດງຢ່າງຄຶກຄື້ນມ່ວນຊື່ນ ແຕ່ຕົ້ນຈົນຈົບ ແລະ ຕອນທ້າຍ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ໄພທູນ ປະທຸມທອງ ປະທານສະມາຄົມຈີນແຂວງຈຳປາສັກ ແລະ ຄະນະປະທານທີ່ເຂົ້າຮ່ວມກໍໄດ້ມອບຂອງຂວັນ ແລະ ຊ່ອດອກໄມ້ໃຫ້ຄະນະວົງດົນຕີ Big Girl Big Band ແລະ ຄະນະສິລະປະຈາກພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ທີ່ໃຫ້ກຽດມາສະແດງໃນຄັ້ງນີ້ອີກດ້ວຍ.